ສະບາຍດີ, ມື້ນີ້ກຸ່ມສີ່ຂອງພວກເຮົາຈະມາເວົ້າໃນຫົວຂໍ້ເລືອດໄຫຼ ຫຼື ເລືອດຕົກ, ຊຶ່ງການເລືອດໄຫຼ ຫຼື ເລືອດຕົກ ແມ່ນເລືອດໄຫຼອອກມາຈາກເສັ້ນເລືອດ, ສາມາດໄຫຼອອກມາທາງໃນ ແລະ ທາງນອກຂອງຮ່າງກາຍຄົນເຮົາໄດ້. ຊຶ່ງສາເຫດຫຼັກໆທີ່ພາໃຫ້ເກີດອາການເລືອດໄຫຼ ຫຼື ເລືອດຕົກນີ້ ກໍມັກເກີດຈາກຍ້ອນການກະທົບແຮງຈາກທາງນອກ ຫຼື ໃຫ້ເສັ້ນເລືອດແຕກ ຫຼື ຂາດ, ຍ້ອນປາຍກະດູກຫັກບາດ ຫຼື ແທງເສັ້ນເລືອດ, ຍ້ອນອະໄວຍະວະເປັນບາດແຜ ຫຼື ຍ້ອນພະຍາດບາງຊະນິດ ເຊັ່ນ ເສັ້ນເລືອດຝອຍແຕກ ຫຼື ອອກລູກຜິດ. ຄວາມແຕກຕ່າງຂອງອາການເລືອດໄຫຼ ຈະມີຢູ່ສາມຮູບແບບ ຄື ໜຶ່ງ ເລືອດໄຫຼອອກມາຈາກເສັ້ນເຕັ້ນ ເປັນເລືອດສີແດງສົດໄຫຼອອກມາເປັນຈັງຫວະຕາມການເຕັ້ນຂອງຫົວໃຈ. ສອງ ເລືອດໄຫຼອອກມາຈາກເສັ້ນເລືອດນິ່ງ ເປັນເລືອດສີແດງຊ້ຳໄຫຼອອກມາບໍ່ຢຸດ ແລະ ໄຫຼແຮງເປັນສາຍບໍ່ຂາດ. ສາມ ເລືອດໄຫຼອອກຈາກເສັ້ນເລືອດຝອຍ ເລືອດຈະໄຫຼຊຶມອອກເປັນສາຍສະເໝີ ໄຫຼອອກທົ່ວປາກບາດແຜ. ເຊິ່ງອາການທີ່ເຮົາຈະສາມາດສັງເກດເຫັນໄດ້ນັ້ນກໍຄື ວິນຫົວ, ເມື່ອຍ, ສັ່ນ, ເນື້ອໜັງຊຸ່ມເຢັນ, ກຳມະຈອນໄວ ແລະ ຄ່ອຍ, ການຫາຍໃຈແຮງ ແລະ ຍາວ ແລະ ຈະມີອາການຫິວນ້ຳ. ເຊິ່ງການປິ່ນປົວ ກໍລະນີທີໜຶ່ງ ເລືອດໄຫຼອອກທາງນອກ, ຖ້າບາດແຜຢູ່ແຂນຂາ ໃຫ້ຍົກຂຶ້ນສູງ ແລ້ວເນັ່ນເລືອດດ້ວຍນິ້ວໂປ້ ຫຼື ເອົາຜ້າທີ່ອະເຊື້ອ ຫຼື ສະອາດເນັ່ນໃສ່ບາດແຜນັ້ນ. ຖ້າຫາກວ່າຍັງບໍ່ຢຸດ ໃຫ້ມັດສາຍຢາງ ຫຼື ເຊືອກໃຫ້ແໜ້ນ 15 ເຖິງ 30 ນາທີໄດ້ໃຫ້ ແລ້ວຄ່ອຍໄຂໃຫ້ຍານອອກ ຫຼື ມາຍອອກເທື່ອໜຶ່ງ. ຫຼື ສອງ ກໍລະນີເລືອດໄຫຼທາງໃນ ໃຫ້ຄົນເຈັບນອນສະຫງົບ ບໍ່ເໜັງຕີງ ແລ້ວສົ່ງໂຮງໝໍດ່ວນ, ຫ້າມເອົານ້ຳ ຫຼື ສິ່ງອື່ນໆໃຫ້ຄົນເຈັບດື່ມເດັດຂາດ. ສາມ ກໍລະນີເລືອດລິນອອກ ໃຫ້ເອົາກ້ອນສຳລີ ຫຼື ຜ້າແຊ່ອະເຊື້ອ ຫຼື ຜ້າສະອາດເນັ່ນໃສ່ບ່ອນທີ່ເລືອດອອກນັ້ນ ແລ້ວນຳສົ່ງໂຮງໝໍທັນທີ. ສີ່ ກໍລະນີເລືອດໄຫຼຫຼັງລົບແຂ້ວ ຫຼື ຖອນແຂ້ວ ໃຫ້ເອົາກ້ອນສຳລີຍັດໃສ່ບ່ອນທີ່ຖອນແຂ້ວນັ້ນ ແລ້ວກັດໄວ້. ຫ້າ ກໍລະນີເລືອດຫູອອກ ໃຫ້ເອົາສຳລີ ຫຼື ຜ້າແຊ່ກ້ອນນ້ອຍໆ ຍັດເຂົ້າໄປທີ່ຫູ ແລ້ວສົ່ງໂຮງໝໍ. ຫົກ ກໍລະນີເລືອດອອກດັງ ໃຫ້ຄົນເຈັບນັ່ງລົງ ແລະ ແຫງນໜ້າຂຶ້ນ, ໃຫ້ຫັນໃຈທາງປາກ, ບີບດັງໃຫ້ສອງຮູນັ້ນແນບຕິດກັນແໜ້ນສົມຄວນປະມານ 5 ເຖິງ 10 ນາທີ. ໃຊ້ຜ້າແພຊຸ່ມນ້ຳເຢັນ ຫຼື ຖົງນ້ຳກ່ອນປົກເຕັງໃສ່ດັງ ຫຼື ໜ້າຜາກ. ໃຫ້ຄົນເຈັບນັ່ງຢູ່ຊື່ໆ ບໍ່ໃຫ້ເໜັງຕີງ. ຖ້າຫາກເລືອດຍັງບໍ່ເຊົາໄຫຼ ໃຫ້ເອົາສຳລີຍັດເຂົ້າຊ່ອງຮູດັງ, ໃຫ້ຫັນໃຈທາງປາກ ແລ້ວນຳສົ່ງໂຮງໝໍ. ໃນການຕົກເລືອດ ຫຼື ການຫ້າມເລືອດ, ເຊິ່ງການຕົກເລືອດຕາມຕຳແໜ່ງທີ່ເລືອດອອກ ກໍຈະແບ່ງອອກເປັນສອງຊະນິດຄື ໜຶ່ງ ການຕົກເລືອດພາຍນອກ, ເຊິ່ງກໍຈະມີເລືອດອອກຈາກເສັ້ນເລືອດແດງ, ເສັ້ນເລືອດດຳ ແລະ ອອກຈາກເສັ້ນເລືອດຝອຍ. ເຊິ່ງສາເຫດທີ່ຈະພາໃຫ້ເກີດໄດ້ນັ້ນ ກໍຈະມີເກີດຈາກອຸບັດຕິເຫດ, ຖືກແທງ, ຖືກຍິງ ແລະ ການຜ່າຕັດ. ເລືອດຕົກພາຍໃນແມ່ນເລືອດທີ່ໄຫຼອອກຈາກເສັ້ນເລືອດ ແຕ່ໄຫຼຢູ່ທາງພາຍໃນທີ່ເຮົາບໍ່ສາມາດເຫັນການໄຫຼຂອງມັນໄດ້, ເຊິ່ງກໍຈະເກີດຈາກການກະທົບ ເຊັ່ນ ລົດຕຳ ຫຼື ອຸບັດຕິເຫດ, ເກີດຈາກການກະທົບການໝູນວຽນຜິດປົກກະຕິ ເຊັ່ນ ພະຍາດເສັ້ນເລືອດຝອຍ, ຄວາມດັນເລືອດສູງ, ອະໄວຍະວະທາງໃນເປັນບາດແຜ, ກະເພາະອາຫານເປັນບາດແຜ, ລຳໄສ້ເປັນບາດແຜນັ້ນເອງ. ເຊິ່ງການປະຖົມພະຍາບານຄົນເຈັບທີ່ມີເລືອດໄຫຼພາຍໃນນັ້ນ, ຂັ້ນຕອນແລກເຮົາຕ້ອງນຳສົ່ງແພດ ຫຼື ສະຖານທີ່ບໍລິການທາງການແພດ. ຂໍ້ທີສອງ ລະຫວ່າງນຳສົ່ງແພດ, ການປະຖົມພະຍາບານຂັ້ນພື້ນຖານໃຫ້ແກ່ຄົນເຈັບຕາມທີ່ເຮົາໄດ້ຮຽນມາ, ນັ້ນກໍຄືບໍ່ໃຫ້ຄົນເຈັບເໜັງຕີງ, ຫ້າມເອົານ້ຳໃຫ້ກິນ ຫຼື ດື່ມສິ່ງອື່ນໆເດັດຂາດ. ສຸດທ້າຍນີ້, ກຸ່ມສີ່ຂອງພວກເຮົາກໍໄດ້ລາຍງານໃນຫົວຂໍ້ເລືອດໄຫຼ ຫຼື ເລືອດຕົກຈົບແລ້ວ. ຖ້າຫາກມີຂໍ້ຜິດພາດປະການໃດ ກໍສາມາດຄອມເມັນບອກກັນໄດ້ ເພື່ອທີ່ຈະນຳໄປປັບປຸງແກ້ໄຂ. ຂໍຂອບໃຈ.